ຢູ່ເຮືອນໄດ້ ຢູ່ນີ້ກໍໄດ້ຄືກັນ. ເບິ່ງເດີ ສ້ອມໃຫ້ມັນຖືກກັນເດີເນາະ. ໂດຍ ຢ້ານມັນເຂົ້າດິນເຂົ້າດອນເພິ່ນໂພດໄດ໋ຫັ້ນ ພີ່ນ້ອງເອີຍ. ໂອ້ ມັນ ຕາມອັນນັ້ນເຂົາແທກກັນແລ້ວ. ບໍ່ຂຸດໃຫ້ມັນຊັນປານນີ້ກໍໄດ້ ໃຫ້ມັນຊິລອຍໆແດ່ໜ້ອຍໜຶ່ງ ຢ້ານແຕ່ພັງມັນເຈີນເນາະ. ຄືກໍຢ່າແຫຼະ ແຕ່ວ່າເຮົາຈະໄດ້ດິນ ເຮົາຈະຖົມໃຫ້ມັນຂຶ້ນຝັ່ງນັ້ນ ຝັ່ງນັ້ນເປັນ ມັນຄ່ອຍໂພດເນາະ. ໂດຍ ມັນບໍ່ພຽງທາງນັ້ນເນາະ. ບໍ່ພຽງກໍເຮົາກໍຖົມຕະຫຼອດເດ້ນີ້ເດ້. ແຕ່ກີ້ກໍບໍ່ແມ່ນປານນີ້ດອກ ຊິນ້ຳມື້ນັ້ນກໍແລ້ວ. ເຂົາແບບທີມງານເມືອກໍມັນກໍເຈື່ອນໝົດເລີຍ. ມັນ ນ້ຳຂອງນັ້ນແຫຼະບັດນີ້ ເພາະວ່າຝົນຕົກມາມັນໄຫຼລົງມາແຕ່ພຸ້ນເນາະ. ໂດຍ ເຮືອນນ້ອງນ້ຳພຸ້ນເນາະ. ອັນນີ້ກໍໄຄຢູ່ດອກ ມື້ວານກໍຕົກ ກໍຕົກກໍ ເອົາ ພີ່ນ້ອງເອີຍ ພົບພໍ້ກັນອີກທີໜຶ່ງ ກໍຮອດບ້ານຮອດເຮືອນຂອງນ້ອງເພິ່ນຮຽບຮ້ອຍ. ຫຍັບເດີລູກເດີ ຫຍັບເດີ ຫຍັບ ຫຍັບ ຫຍັບ. ປຶບ ຈຶກຈັກ ພີ່ນ້ອງເອີຍ ປຶບ. ປຶບ. ສອດປຸດ ພຸດອີກທີ ຮອດພີ້ແລ້ວເດີພີ່ນ້ອງ ບ້ານອາໄລ ບໍ່ແມ່ນເນາະ ຮອດບ້ານສະກີພີນໃຫຍ່ລຽບຮ້ອຍພີ່ນ້ອງເອີຍ. ໂຕ ສຽງຈາກ FC ສຽງຈາກຫຼາຍໆທ່ານ ຢາກໃຫ້ທາງບ່າວຈັນເນາະ ມາຫາອີ່ຫຼ້ານ້ອງມາຍນ້ອງທາຍວ່າຊັ້ນພີ່ນ້ອງເອີຍເນາະ. ເອົາ ກະລຽບຮ້ອຍພີ່ນ້ອງເອີຍ ມື້ກີ້ນີ້ເນາະ ແວະສົ່ງເຕົາກົງເຕົາແກັສລຽບຮ້ອຍ ສົ່ງຄືນເອື້ອຍເພິ່ນລຽບຮ້ອຍແລ້ວພີ່ນ້ອງເດີເນາະ. ບໍ່ມີຫຍັງຄ້າງຄາກັນແລ້ວພີ່ນ້ອງເອີຍ ກະຍິນດີ ແລະ ດີໃຈ ທາງບ່າວຈັນກໍໄດ້ເນາະ ຢາກມີຜູ້ໃຫຍ່ແບບນີ້ແຫຼະພີ່ນ້ອງເອີຍເນາະ. ຕົງໆ ເອື້ອຍເພິ່ນກໍໄດ້ ກະຍອມຮັບໃນສິ່ງທີ່ເອື້ອຍເພິ່ນຕັດສິນໃຈເນາະ ກະຕົງໆແບບນີ້ກໍດີຄືກັນພີ່ນ້ອງເອີຍເນາະ. ດີເທົ່າວ່າບໍ່ແມ່ນແນວກິນເນາະພີ່ນ້ອງ ຖ້າແນວກິນນີ້ ໂອ້ຍ ຂະມັງແລ້ວບ່າວຈັນພີ່ນ້ອງເອີຍເນາະ ຈັກຊິເອົາມາແຕ່ໃສເດ້ຄືນເພິ່ນ. ອັນນີ້ຍັງວ່າເປັນສິ່ງຂອງເນາະ ເຮົາກະສາມາດເອົາຄືນໄດ້ພີ່ນ້ອງເອີຍ. ຖ້າເປັນແນວຢູ່ແນວກິນນີ້ແລ້ວແລ້ວພີ່ນ້ອງເອີຍເນາະ ບໍ່ໄດ້ມຸດກຸມວິດພຸ້ນແລ້ວເອົາໃຫ້ເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ເຈີກັນຄືເກົ່າມື້ນີ້ພີ່ນ້ອງເອີຍເນາະ. ສອດປຸດມາທາງພີ້ເນາະ ປາດ ຫຼັງຈາກຊື້ທີ່ຊື້ທາງ ແປງທີ່ແປງທາງໃຫ້ທາງອີ່ຫຼ້າເພິ່ນລຽບຮ້ອຍ. ຫ້ວຍ ເພິ່ນພາກັນເຮັດອີ່ຫຍັງກັນເນາະບາດນີ້ພີ່ນ້ອງເອີຍເນາະ. ໂອ້ ມີເສົາຫຼັກເສົາດິນລຽບຮ້ອຍບາດນີ້ພີ່ນ້ອງເອີຍເນາະ. ບໍ່ມີຫຍັງຕ້ອງຄ້າງຄາ ຫຼືວ່າວິວິນເອົາກັນໄດ້ໄດ໋ນີ້ພີ່ນ້ອງເອີຍເນາະ. ໂອ້ ຖືກຈຸດ ຖືກຈຸດຢູ່ບໍ່ລູກຫຼານ ພັງນີ້ເນາະ ຖືກຢູ່ບໍ່? ຖືກຢູ່ເນາະ. ບໍ່ແມ່ນພຸ້ນບໍ່ພີ່ນ້ອງເອີຍເນາະ ກະເບິ່ງເດີເນາະ. ປາດໂທ້ ຜູ້ ນ້ອງມາຍເພິ່ນຍືດອັນນ່າ ສຽມຈອກຈົກພີ່ນ້ອງເອີຍ. ປາດໂທ້ ລາວຂຸດດິນແດນເນາະ ຈົກດິນຈົກດອນ ສ້ອມແຊມໃຫ້ມັນຄຸງແດນຂອງນ້ອງອັນນ້ຳພີ່ນ້ອງເອີຍ. ພີ້ເນາະ ເດີ່ນມັນຢາກຊິຫຼຸບໆທາງນີ້ແດ່ ລາວກໍເລີຍເອົາຂີ້ດິນທາງນີ້ຈົກໃສ່ເນາະ. ໂດຍ ສະບາຍດີເນາະ. ສະບາຍດີ ໂອ້ ສະບາຍດີ ສະບາຍດີພີ່ນ້ອງເອີຍ. ປາດໂທ້ ສັ່ນກິ່ງດິງບາດນີ້ເນາະ. ໂດຍ ສະບາຍດີທັງແມ່ທັງນ້ອງທາຍທັງນັ້ນເນາະ. ສ້ອມຄັກແນ່ແທ້ອັນນີ້ ຂຸດແບບນີ້ເລີຍບໍ່? ໂດຍ ໃນບ້ານຊື່ນີ້ແຫຼະເຮັດ ແບບພວກເຈົ້າເມືອນັ້ນແຫຼະ ກໍປັບ ປັບໜ້າດິນໃໝ່. ໂດຍ ມັນບໍ່ພຽງເນາະ ໝ່ອງນີ້ມັນຢາກເປັນແນວວ່າ ດຸມເນາະ. ແດນກໍຍັງບໍ່ໝົດ ເຂົາ ມື້ນັ້ນເຂົາເຮັດໃຫ້. ເອົາ ສ້ອມເອົາເນາະ ດິນເຮົາ. ໂດຍ ຢາກໄດ້ງາມກໍເຮັດເອົາບາດນີ້ພີ່ນ້ອງເອີຍເນາະ. ເຮັດເອົານັ້ນແຫຼະ. ນ້ອງໄມ້ ເປັນຈັ່ງໃດລະເນາະ ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ໂອ້ ມື້ນີ້ມື້ຢຸດມື້ນີ້ເນາະ. ໂດຍ ມື້ນີ້ວັນອາທິດ. ວັນອາທິດບໍ່ໄດ້ໄປໃສພີ່ນ້ອງເອີຍ ຢູ່ແຕ່ອັນນີ້ ຢູ່ດິນເຈົ້າມື້ນີ້ເນາະ. ໂດຍ. ຄິດຮອດລະບ່າວເດ້ ດົນແລ້ວລະບ່າວໄປ ເນາະ. ໂດຍ ຄິດຮອດຢູ່ບໍ່? ໂດຍ ຄິດຮອດຢູ່. ຊື້ດິນໃຫ້ແລ້ວ ບັດເມືອປະກັນເລີຍເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ລອບກັບເມືອອີກບາດນີ້ຍັງຊິດົນແລ້ວອີ່ຫຼ້າເອີຍເນາະ. ຢ້ານບໍ່ເຫັນລະບ່າວດົນເຕີບຢູ່ເດີບາດນີ້ ຊິໄດ້ໄປທາງອື່ນກ່ອນເນາະ. ໂດຍ ຊິເຫັນໝູ່ລະບ່າວຢູ່ດອກພີ່ນ້ອງເອີຍເນາະ. ລະບ່າວອາດຊິບໍ່ໄດ້ມາບໍ່ພີ່ນ້ອງເອີຍ ກະມື້ແລງຊິຖາມທາງໝູ່ອີກຕື່ມ ຖ້າວ່າຊິເປັນແນວໃດກະຊິໄດ້ໄປບໍ່ ທາງໄກທາງໃກ້ ກະຕິດຕາມເບິ່ງເນາະ. ລໍ້ອັນດຽວ. ໂດຍ. ເອົານ້ອງໄມ້ ນ້ອງໄມ້ເປັນຄົນຂຸດບໍ່? ໂດຍ. ເອົາຂຸດໂລດອີ່ຫຼ້າ ຂຸດໂລດເນາະ ເຮັດນຳເຮັດໂລດ. ກິນເຂົ້າກັບຫຍັງມື້ນີ້? ຖ້າບໍ່ມີອາຫານກິນ ຕົ້ມໜໍ່ໄມ້ ຖ້າຜົນກະບ່າວກິນ. ຕົ້ມໜໍ່ໄມ້ຢູ່. ໂດຍ. ອ້າຍ ພີ່ນ້ອງເອີຍ ເພາະວ່ານ້ອງເພິ່ນຫາປູຫາປາບໍ່ໄດ້ມື້ນີ້ເນາະ. ໂດຍ. ແຕ່ວ່າຂຸດດິນໄປຊີ້ກໍຂຸດໄດ້ຢູ່ບໍ່ລູກ? ຂຸດໄດ້ຢູ່ເນາະ. ໂດຍ. ຢ້ານວ່າຜິດ. ເຮົາເຮັດວຽກຢູ່ເຮືອນເຮົາໄດ້ ເຮົາບໍ່ໄດ້ໄປທາງອື່ນຊື່ໆເນາະ. ໂດຍ. ເຮັດຢູ່ເຮືອນໄດ້ ຢູ່ນີ້ກໍໄດ້ຄືກັນ. ເບິ່ງເດີ ສ້ອມໃຫ້ມັນຖືກກັນເດີເນາະ. ໂດຍ. ຢ້ານມັນເຂົ້າດິນເຂົ້າດອນເພິ່ນໂພດໄດ໋ຫັ້ນ ພີ່ນ້ອງເອີຍ. ໂອ້ ມັນ ຕາມມື້ນັ້ນເຂົາແທກກັນແລ້ວ. ບໍ່ຂຸດໃຫ້ມັນຊັນປານນີ້ກໍໄດ້ ໃຫ້ມັນຊິລອຍໆແດ່ໜ້ອຍໜຶ່ງ ຢ້ານຕາພັງມັນເຈີນເນາະ. ຄືກໍຢ່າແລ້ວ ແຕ່ວ່າເຮົາຈະໄດ້ດິນ ເຮົາຈະຖົມໃຫ້ມັນຂຶ້ນຝັ່ງນັ້ນ ຝັ່ງນັ້ນເປັນ ມັນຄ້ອຍໂພດເນາະ. ໂດຍ. ມັນບໍ່ພຽງທາງນັ້ນເນາະ. ບໍ່ພຽງ ກໍເຮົາກໍຖົມຕະຫຼອດເດ້ນີ້ເດ້. ແຕ່ກີ້ກໍບໍ່ແມ່ນປານນີ້ດອກ ຊິນ້ຳມື້ນັ້ນກໍແລ້ວ. ເຂົາແບບທີມງານເມືອກໍມັນກໍເຈື່ອນໝົດ. ມັນ ນ້ຳຂອງນັ້ນແຫຼະແບບນີ້ ເພາະວ່າຝົນຕົກມາມັນໄຫຼລົງມາແຕ່ພຸ້ນເນາະ. ໂດຍ. ເຮືອນນ້ອງນ້ຳພຸ້ນເນາະ. ອັນນີ້ກໍໄຄຢູ່ດອກ ມື້ວານກໍຕົກ ກໍຕົກກໍມັນບໍ່ເປັນຂອງເປັນຫຍັງແຫຼະ ມັນກໍດີຢູ່ແຫຼະ. ໂທ້ ໂອ້ ພີ່ນ້ອງເອີຍ ລະວັງເດີອີ່ຫຼ້າເດີ ລະວັງສຽມຈົກລ່ອນໃສ່ໄດ້ພີ່ນ້ອງເອີຍເນາະ. ມີແຕ່ພີ່ທາງນີ້ກໍຂຸດຄືກັນນະອ້າຍເດີ. ໂດຍ ໂດຍ. ນີ້ເດ້ ອັນຄືອ້າຍເຮັດນີ້ໄດ໋ນີ້ ເຮົາກໍເນາະ ຂຸດອັນແຫຼະ. ນີ້ແຫຼະ ເຮັດແບບນີ້ລົງເລີຍນີ້ ຮອດພຸ້ນ ກົກມ່ວງພຸ້ນແຫຼະເນາະ. ຄ່ອຍສ້ອມສະເຂົ້າມາເດີ່ນເຮົາ ບໍ່ໃຫ້ນ້ຳໄຫຼຜ່າກາງ ໃຫ້ນ້ຳໄຫຼໄປທາງຂອບ ມັນຈັ່ງບໍ່ຊຸດິນເຮົາເນາະ. ເຈີນສ່ຳນັ້ນກໍພໍ ບໍ່ເອົາຄຸງກໍຢ່າ ມັນຄຸງແລ້ວມັນ ຕາພັງມັນຊິເຈີນບາດເລີຍເນາະ. ເອົາ ຍູ້ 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 ເອົາ ພີ່ນ້ອງເອີຍ ພົບພໍ້ກັນອີກທີໜຶ່ງ ກໍຮອດບ້ານຮອດເຮືອນຂອງນ້ອງເພິ່ນຮຽບຮ້ອຍ. ຫຍັບເດີລູກເດີ ຫຍັບເດີ ຫຍັບ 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 ປຶບ ຈຶກຈັກ ພີ່ນ້ອງເອີຍ ນີ້ມຸງແຖວນີ້ເນາະ ມັນຢາກຕ່ຳເນາະແຖວນີ້. ໂດຍ. ໂທ້ ເອົາ ປຸກ ນີ້ວ່າບ່າວບຸນບໍ່ໄດ້ມາບໍ່? ບ່າວບຸນບໍ່ໄດ້ມາມື້ນີ້ ມາແຕ່ບ່າວເຜິ້ງເນາະ. ໂດຍ ມາກັນສອງຄົນ ບ່າວບຸນເພິ່ນດຳນາ. ເມືອບໍ່ ມື້ດຳນາຊ່ອຍລະບ່າວ ເມືອບໍ່? ເມືອ. ດຳບໍ່ເປັນຕິ? ໂດຍ ເຮົາບໍ່ເຄີຍ ບໍ່ເຄີຍດຳນາເນາະ. ໂດຍ. ເດັກນ້ອຍຫຼາຍແທ້ພີ່ນ້ອງເອີຍ ລະວັງເດີ ລະວັງສັບກັນເດ້. ອ້າວ ຂຸດ ຂຸດໃຫ້ມັນຊິລອຍໆແດ່ກໍໄດ້ ບໍ່ໃຫ້ມັນຊັນກໍຢ່າ ມັນຊິ ຕາພັງມັນຊິເຈີນ. ເອົາ ຂຸດ ຂຸດ ຂຸດ. ທາງບ່າວບຸນບ້ານປ່າເພິ່ນຍັງມາບໍ່ຮອດບໍ່? ມາແລ້ວບໍ່? ຍັງ. ຍັງຢູ່. ໂດຍ. ເພິ່ນກໍຊິຂຶ້ນມາມື້ນີ້ຄືກັນເດ້ ກຳລັງເດີນທາງຄືກັນເນາະ. ໂດຍ. ບ່າວບຸນບ້ານປ່າ ບ່າວບຸນສາລະວັນບໍ່ໄດ້ມາພີ່ນ້ອງເອີຍ ເພິ່ນດຳນາ ນາຍັງບໍ່ແລ້ວເນາະ. ເຫັນບໍ່ລະບ່າວເມືອສອງສາມມື້ນີ້ຈ່ອຍ ເມືອດຳນາ. ໄປບໍ່ພໍ່ນ້ອງໄມ້? ໂດຍ. ເມືອດຳນາຊ່ອຍ ໄດ້ ວັນລະ 150,000. ໂອ້ຍ ເອົາເງິນກໍໄດ້ ໄດ້ ສ່ຳນັ້ນກໍໄດ້ ບໍ່ໄດ້ເປັນຫຍັງ. ຊິບໍ່ໄດ້ເງິນກໍຊິໄດ້ກິນຕອນຫຼັງ ຕອນກ່ຽວເຂົ້າກ່ຽວນ້ຳນັ້ນແຫຼະ. ພໍໄດ້ເຂົ້າກິນກໍພໍ. ໂດຍ. ໂດຍ. ໂອ້ ພີ່ນ້ອງ ເອົາເງິນກໍໄດ້ ຊິບໍ່ເວົ້າດອກ. ຮະ ເມືອຢູ່ບໍ່? ເມືອບໍ່ ດຳນາເມືອບໍ່? ເມືອດຳນາຊ່ອຍເມືອບໍ່? ແມ່ນ. ເມືອດຳແລ້ວເອົາບັດເຂົ້າອອກໝາກກໍປັນກັນເນາະ. ໂດຍ. ດຳບໍ່ເປັນນະ ເຄີຍເຮັດແຕ່ນາໄຮ່ ເຮັດດຳບໍ່ເປັນນະ. ເຮົາກໍໄດ້ແຫຼະດຳ ເຮົາກໍເຄີຍດຳຢູ່ແລ້ວເດ້ນາ. ເຄີຍຢູ່ບໍ່? ໂດຍ. ເອົາ ພີ່ນ້ອງກໍຊວນຫຍອກນ້ອງເພິ່ນຊື່ໆດອກ ເພິ່ນຢູ່ພີ້ກໍວຽກຫຼາຍຄືກັນ ຫຍ້າໄຮ່ຫຍ້ານາເນາະ. ໂດຍ. ກັບວຽກນີ້ແຫຼະ ສ້ອມດິນສ້ອມດອນ ພີ່ນ້ອງເອີຍເນາະ. ເຮັດວຽກຢູ່ພີ້ໂລດ ບໍ່ເປັນຫຍັງດອກ. ຫຍັບລູກຫຍັບ ອຶບ ພີ້ກ່ອຍຄອງໃຫ້ມັນລົງທາງນັ້ນ ນ້ຳມັນຈັ່ງບໍ່ມາພີ້. ໂດຍ. ເນາະ. ແລ້ວກໍຂຸດໃຫ້ມັນທ່ຽງກ່ອນ ແຕ່ວ່າຂຸດຄອງຫັ້ນ. ພຸ້ນ ນ້ຳມັນລົງມາແຕ່ພຸ້ນ ພີ່ນ້ອງເອີຍເນາະ. ເຮືອນຂອງນ້ອງນ້ຳເພິ່ນລົງມາກໍຕຳເອົາເຮືອນລາວນີ້ແຫຼະເນາະ ປັບເອົານັ້ນແຫຼະ ພີ່ນ້ອງເອີຍເນາະ. ເພື່ອບໍ່ຢາກໃຫ້ອັນດິນເຮົາມັນເປ່ມັນເພ. ງົດງາມເນາະ ງາມຫຼາຍ ກວ້າງ ພີ່ນ້ອງເອີຍເນາະ. ກະຫຼາຍຜູ້ຫຼາຍຄົນເນາະ ວ່າ ໂອ້ຍ ວ່າຢາກໃຫ້ນ້ອງເພິ່ນມີບ້ານມີເຮືອນເດ້ ວ່າຊັ້ນ ພີ່ນ້ອງເອີຍ. ເປັນຈັ່ງໃດເນາະ ວ່າຊັ້ນເນາະ ໄດ້ຫຍັງແດ່ເນາະ. ທາງບໍ່ຊຽງເພິ່ນເອົາເສົາປູນມາຝັງໃຫ້ເນາະ. ໂດຍ. ສີ່ຕົ້ນບໍ່? ໂດຍ. ຫຼັກແດນ ຖືກຢູ່ບໍ່? ອັນເຈົ້າຝັງຖືກບໍ່? ຖືກແລ້ວ. ຖືກວ່າ ໃຫ້ມັນຖືກເດີ. ເບິ່ງນີ້ກະຖືກ ເບິ່ງນັ້ນກະຖືກ. ບໍ່ໄດ້ກາຍໜ້ອຍໜຶ່ງກະຢ້ານ ໃນບ້ານເພິ່ນອ່ານຢູ່ເດ້ມື້ນັ້ນ. ໂດຍ. ເພິ່ນວ່າຄຳບັດເພິ່ນມາວັດແທກແລ້ວມັນບໍ່ສ່ຳເກົ່າແລ້ວ ໄປໂທດໄດ້ເພິ່ນວ່າເນາະ. ໂດຍ. ຜິດໜ້ອຍໜຶ່ງກະຕ້ອງຂອບໃນເຈົ້າຂອງດິນນັ້ນແຫຼະ ເນາະ. ເອົານ້ອງເອົາ ລະບ່າວບໍ່ໄດ້ຊື້ປີ້ງໄກ່ມາໃຫ້ຊ້ຳຮອບນີ້ເນາະ. ໂດຍ. ພ້າວຂຶ້ນມາເອົາເຕົາແກັສມາສົ່ງເພິ່ນ ກໍເລີຍໄປສົ່ງເພິ່ນຮຽບຮ້ອຍແລ້ວ ເຕົາແກັສເນາະ. ອັນນີ້ຂະໜົມປັນກັນເດີກັບນ້ອງໆເຈົ້າເດີ. ຂອບໃຈເດີລະບ່າວ. ພີ່ນ້ອງກໍປັນກັນກິນເນາະ ບໍ່ມີແນວກິນຊ້ຳ ນ້ອງເພິ່ນຫາກິນບໍ່ມີມື້ນີ້ເນາະ. ໂດຍ. ຄືໄດ້ໄຂ່ຍ່ອຍຜູ້ນ້ອຍໆນີ້ ພີ່ນ້ອງເອີຍເນາະ. ນ້ອງນ້ຳເດ້ ນ້ອງນ້ຳຢູ່ບໍ່? ນ້ອງນ້ຳເດ້ ຢູ່ເຮືອນລະເນາະ. ພາກັນມາພີ້ເບິດເລີຍ ທັງພໍ່ທັງແມ່ ພີ່ນ້ອງເອີຍເນາະ. ໂດຍ. ແຫຼະມື້ນີ້ ເບິດມື້ຢູ່ນີ້. ໂດຍ. ແລ້ວກະນະມັດສະການພະເຈົ້າກະລົງມາຫານີ້ແຫຼະ. ມາບຸກຢູ່ນີ້ເລີຍ. ເກັບໄວ້ສຸດ. ເມື່ອວານກະແບ່ງເຄິ່ງນະ. ຕອນເຊົ້າກະເສຍຫຍ້າ. ຕອນແລງໆກະບຸກເບີກນີ້. ເບບີສຸດ. ໃຫ້ມັນ ເອົາ ມັນກະ ໃຫ້ມັນງາມໜ້ອຍເນາະ. ໃຫ້ມັນງາມ. ໂອ້ຍ ພູມໃຈແຫຼະ ພີ່ນ້ອງເອີຍ ເຫັນຊ່ຳນີ້ກໍໄດ້ເນາະ. ເຫັນເພິ່ນດີອົກດີໃຈ ທີ່ວ່າໄດ້ມີທີ່ມີທາງເປັນຂອງຕົວເອງກໍຫ້າວຫັນເນາະ. ລະວັງສັບກັນເດ້ລູກເອີຍເນາະ. ຊ້ອມ ຊ້ອມ ຄ່ອຍຂຸດໄປຮອດພຸ້ນແຫຼະເນາະ. ໂດຍ. ລາມ ລາມໄປຮອດໂພນພຸ້ນແຫຼະ ກ້ຽວໄປ. ໄຄຢູ່ ມັນອ່ອນຢູ່. ໄຄຢູ່ດອກ. ຫຍັບ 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 ເຈົ້າ ເອື້ອຍເຈົ້າຊິຂຸດ ມັນຊິຈົກກັນ. ເອົາຕັ້ງໜ້າຕັ້ງນີ້. ໄດ້ເກັບ. ພໍ່ຕໍ່ ອັນພໍ່ຄອນບາດນີ້ ພີ່ນ້ອງເອີຍ ພໍ່ອັນນີ້ເນາະ. ແລ້ວເອົາຜ້າພັນເອົາ. ເຈັບມືບໍ່? ມືຈົນໂພງເບິດແລ້ວ ອີ່ຫຼ້າເພິ່ນ ພີ່ນ້ອງເອີຍ. ບໍ່ມີສົບມືເຮີ້ຍ ບໍ່ໄດ້ເອົາສົບມືໃສ່ບໍ່? ບໍ່ໄດ້ໃສ່. ສະບາຍດີນ້ອງທາຍ. ສະບາຍດີ. ໂອ້ຍ ສະບາຍດີນ້ອງມາຍ. ເອົ້າ ເວົ້າຜິດຄົນເດ້ເຈົ້ານະ. ຮະ? ມາບໍ່ໄດ້ເຫັນນ້ອງເພິ່ນສອງມື້ສາມມື້ກະ ຂໍໂທດ ໂອ້ຍ ຫຼົງຊື່ເພິ່ນເລີຍ. ເບິ່ງຫັ້ນ ລະວ່າຊິເຈີນໃຫ້ເບິ່ງມາ ລອງເບິ່ງຢູ່ ເບິ່ງຢູ່ອີ່ຫຼ້າ ນະ ອາຊີບເກົ່າເດ້ນີ້ພີ່ນ້ອງ. ຮອດແຫະໄປນີ້ບໍ່ ເພິ່ນແຫະດິນເພິ່ນ. ເຮີ້ຍ ຫຍັງນີ້ ໂອ້ ຂອງດີຈັກນີ້ ເບິ່ງຢູ່ລູກ. ອໍ ເອີຍ ມີແມງຫຍັງນະ? ໂອ້ ຈິງຫຼີດບໍ່ແມ່ນ. ໂອ້ ຕ້ອງໄດ້ອັນເອົາຜ້າພັນເອົາໂຕນີ້ເນາະ. ເຈີນໃຫ້ມັນສີເນີນໆ ແບບຊີ້ກໍໄດ້ແລ້ວ ເພາະວ່າມັນຊັນແບບນັ້ນຫຼາຍນະ. ເຈີນ ຈະໄດ້ດິນເຮົາກໍຈະ ອຶບ ອຶບ. ໂອ້ ເອົາຜ້າພັນເອົາອ້າຍ ຜ້າພັນກ່ອນ. ເອົາ 2 ໂມງລົງມາ. ຮຶບ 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 ໂອ້ ໂອ້ ຊ່ອຍເພິ່ນກ່ອນ. ຮຶບ ຮຶບ ໂອ້ ກວ່າຊິເບິດນີ້ພໍແຮງເນາະ. ເອີ ພໍແລ້ວ ມື້ລະໜ້ອຍ ມື້ລະໜ້ອຍ 10 ມື້ກະໝົດແລ້ວແຫຼະ. ເປັນດິນແດນພີ່ນ້ອງເອີຍ ບາດນີ້ເນາະ. ຄ່ອຍຂຸດໄປ ນີ້ເລາະອັນນີ້ແຫຼະເນາະ ເລາະຮົ້ວເພິ່ນໄປນີ້ ຫາໂພນຫັ້ນ ກ່ຽວໄປພຸ້ນ ລອງເບິ່ງ ແປນເອົາເຕີດບາດນີ້ພີ່ນ້ອງເອີຍ. ນີ້ແຫຼະ ໝ່ອງເພິ່ນຂີດໄວ້ນີ້. ຫາເທົ່າເມື່ອຍ ແລ້ວແກ ແກລື ລະວັງຖືກຕີນນະລູກເອີຍ ເນາະ. ນ້ອງໄມ້ ນ້ອງທາຍ ນ້ອງທາຍ ຫຼົງກັນຕະຫຼອດພີ່ນ້ອງເອີຍເນາະ. ມັກຊິເອີ້ນຊື່ນ້ອງເພິ່ນຜິດຕະຫຼອດ ນ້ອງອັນໄມ້ ນ້ອງທາຍ ນ້ອງໄມ້ ນ້ອງເມ ນ້ອງໄມ້ ວ່າຈັ່ງເອີ້ນເພິ່ນ. ຮຶບ ເອົາ ພີ່ນ້ອງເອີຍເນາະ ມາຮອດຈອດເຖິງບ້ານຂອງນ້ອງເພິ່ນຮຽບຮ້ອຍແລ້ວເດີເນາະ. ຕອນນີ້ເປັນເວລາ 3 ໂມງ 4 ໂມງແລງ ພີ່ນ້ອງເອີຍເນາະ. ກະປະມານ 3 ໂມງເນາະ ຕອນນີ້ຮອດແຕ່ວຽງແຕ່ເວັນຢູ່. ກະເມື່ອກີ້ນີ້ບໍ່ໄດ້ຖ່າຍທຳໃຫ້ພີ່ນ້ອງເບິ່ງຊ້ຳເນາະ ອັນສົ່ງເຕົາແກັສໃຫ້ນ້ອງປາ ກະບໍ່ເປັນຫຍັງພີ່ນ້ອງເອີຍເນາະ. ກະຄືນເພິ່ນຮຽບຮ້ອຍແລ້ວເດີເນາະ ບໍ່ມີຫຍັງຄ້າງຄາແລ້ວພີ່ນ້ອງເອີຍ. ກະຄິດວ່າຊິຖ່າຍຢູ່ ຢ້ານວ່າເອື້ອຍເພິ່ນບໍ່ເຊື່ອວ່າມາສົ່ງແລ້ວ ແຕ່ກະບອກໃຫ້ນ້ອງປາເພິ່ນບອກແລ້ວກັນເນາະ ວ່າສົ່ງແລ້ວພີ່ນ້ອງເອີຍ. ກະບໍ່ຖ່າຍຊະດີກວ່າເນາະ ນ້ອງເພິ່ນກະຢູ່ກັນຄົບໜ້າຄົບຕາຢູ່. ນ້ອງປາເພິ່ນກະ ນ້ອງປາກະຕົກໃຈຢູ່ວ່າຊັ້ນເນາະ ເອົາ ວ່າຊັ້ນ ມາຄືນເຮັດຫຍັງ ລາວວ່າໃຊ້ບໍ່ເປັນ ລາວວ່າເນາະ. ກະບໍ່ເປັນຫຍັງ ເຮົາຊິບໍ່ເວົ້າເລື່ອງນີ້ອີກແລ້ວພີ່ນ້ອງເອີຍ ບັດນີ້ເນາະ ຈົບໄປແລ້ວ ກະໃຫ້ໄດ້ແລ້ວກັນໄປເດີເນາະ. ອ່ະ ມາຊ່ອຍນ້ອງເພິ່ນກ່ອນບາດນີ້. ເຈັບມັນຕາ. ແມ່ ບໍ່ເພິ່ງ ສ້ອມຄະນາໃຫ້ນ້ອງເພິ່ນແມ່. ໂອ້ ຂ້ອຍມາການ ຕັ້ງໂລດແລ້ວ ຕັ້ງແລ້ວບໍ່? ປຶບ ຢ້ຽມ ໃສ່ບາດນີ້. ໂອ້ ເບິດອັນນ່າ ດິນອັນນັ້ນເຈີນລົງມານີ້ກໍຫຼາຍເຕີບເລີຍເນາະອ້າຍເນາະ. ໂດຍ ແລ້ວກໍຂຸດທາງນັ້ນອີກ ທັງຕໍ່ທາງນັ້ນອີກ. ຢ່າແມ່ ຢ່າແມ່ ເດັກນ້ອຍຢ່າໃກ້ເດີ. ນ້ອງໄມ້ມາພີ້ກ່ອນເຈົ້າ ນ້ອງໄມ້. ໂດຍ. ເນາະ ໂອ້ ຝົນຕົກຈັກມື້ລູກ ອັນ ຂ້າລະບ່າວເມືອ ຕົກຢູ່ບໍ່? ສອງມື້. ຕົກຄູ່ມື້ຕິ? ໂດຍ ມື້ວານນີ້ກໍຕົກ. ອໍ ນີ້ດິນຈົນອັນເຈີນມາເລີຍ ດິນລາວເນາະ. ໂດຍ. ໂອ້ ນ້ຳໄຫຼພາລົງເລີຍນີ້. ມັນຊິເປັນສອງບັກເນາະ ດິນເພິ່ນເນາະ. ໂດຍ. ຊິບັກໂຕນີ້ຊິສູງ ນີ້ພີ່ນ້ອງເນາະ ໂຕນີ້ຊິພຽງສະເພາະປຸກເຮືອນປຸກຫຍັງ ກໍຊິປຸກໝ່ອງພຸ້ນແຫຼະ ຄຳວ່າມີງົບໃນການສ້າງບ້ານໃຫ້ນ້ອງເພິ່ນເນາະ. ໂດຍ. ແຕ່ທາງນີ້ເປັນຮົ້ວເປັນສວນເນາະ. ໂດຍ. ເອົາໄວ້ປູກຜັກປູກໝີ່ ເອົາໄວ້ເຮັດຄອກໄກ່ຄອກກາ ພີ່ນ້ອງເອີຍ ຢູ່ທາງພີ້ ເປັນພື້ນທີ່ສອງວັກເຮັດໃຫ້ນ້ອງເພິ່ນເນາະ. ມີແຕ່ບ່າວຊຽງເນາະ ມາຫາເນາະ. ໂດຍ. ເຫັນແຕ່ບ່າວຊຽງຄົນດຽວ. ຍັງບໍ່ທັນມີທີມງານຂຶ້ນມາພີ່ນ້ອງເອີຍເນາະ. ຫຼາຍຄົນກໍ ມື້ອື່ນໜ້າຊິເຫັນບ່າວບຸນກັບລຸງເຮີມເນາະ ເພິ່ນຮູ້ສຶກວ່າມານຳກັນບໍ່ ລຸງເຮີມກັບບ່າວບຸນເພິ່ນ ພີ່ນ້ອງເອີຍ. ເນາະ. ໂດຍ. ມື້ຮືບ່າວຊຽງຊິເມືອ ມື້ຮື ມື້ຮືນີ້. ໂດຍ. ມື້ອື່ນ ມື້ອື່ນ ມື້ຮືເນາະ. ໂດຍ. ມື້ອື່ນຢູ່ເບິດມື້ ຕອນແລງແລ້ວຊິພາກັນເມືອເນາະ. ໂດຍ. ຄືກັນນັ້ນແຫຼະ ລາວບ່າວກໍຊິມານອນຄືນໜຶ່ງ ກໍຊິກັບບ້ານປ້າອີກແລ້ວ. ໂດຍ. ເດີ ກັບໄປຄາວນີ້ກໍແຈ້ງນ້ອງເພິ່ນໄວ້ກ່ອນພີ່ນ້ອງເອີຍເນາະ ກໍຊິຢູ່ດົນເຕີບຢູ່ ພຸ້ນແຫຼະ ແລ້ວລຳໄຮ່ລຳນາ ພຸ້ນແຫຼະ ຊິຂຶ້ນມາຫາເຈົ້າໃໝ່ເດີ. ໂດຍ. ເນາະ ເຄີຍດຳຈັກເທື່ອນາ ເຄີຍບໍ່? ບໍ່ເຄີຍ. ບໍ່ເຄີຍດຳນາຈັກເທື່ອ. ໂດຍ ແຕ່ບໍ່ມີນາ. ມີແຕ່ໄຮ່ເນາະ. ໂດຍ. ໄຮ່ນີ້ເຮັດເກັ່ງ ໄຮ່ເນາະ. ໂດຍ. ສັກດຸມສັກນຳໄຮ່ນີ້ເກັ່ງເນາະ. ໂດຍ. ດຳນີ້ບໍ່ເປັນ. ບໍ່ເຄີຍ. ເອີຍ ພີ່ນ້ອງເອີຍ ເອົ້າ ກິນເຂົ້າແຕ່ເວັນພຸ້ນບໍ່? ມື້ແລງນີ້ມີຫຍັງກິນມື້ແລງນີ້? ຍັງບໍ່ກິນ. ບັດຊິຄ່ຳນີ້ມີຫຍັງກິນມື້ແລງ? ກິນແຕ່ໜໍ່ໄມ້ ຖ້າພວກບ່າວກິນໜໍ່ໄມ້. ຍັງຕົ້ມໄວ້ຢູ່ບໍ່? ໂດຍ. ເອີຍ ຕອນນີ້ມັນຈືດແລ້ວ. ຕົ້ມຈົນສຸກໄປແຫຼະ. ໂດຍ. ເຈົ້າ ຊຸມເຈົ້າບໍ່ໄດ້ຂາຍບໍ່ດຽວນີ້? ບໍ່ໄດ້ຂາຍ. ມີແຕ່ຕົ້ມຖ້າພວກລາວບ່າວຢ່າງດຽວເລີຍ. ໂດຍ. ອ້າຍ ບໍ່ໄດ້ແນວ ບໍ່ໄດ້ເງິນແດ່ບາດນີ້ພີ່ນ້ອງເອີຍເນາະ. ທາງບ່າວຊຽງເພິ່ນມາແຈ້ງຂ່າວດີຫຍັງຢູ່ບໍ່? ບໍ່. ຍັງບໍ່ໄດ້ມີຫຍັງບໍ່? ໂດຍ. ພີ່ນ້ອງ ແຕ່ເມື່ອວານນີ້ຊື້ໂຕນີ້. ເພິ່ນຊື້ອັນແຕ່ເສົາມາໃຫ້ກ່ອນເນາະ. ໂດຍ ຊື້ນີ້ຂອບໃຈແລ້ວ ທາງຜູ້ໃຫຍ່ໃຈດີ. ທາງບ່າວຊິນ ທາງບ່າວຈັນ ທາງທີມງານ. ໂດຍ. ເອົາ ພີ່ນ້ອງເອີຍ ຄ່ອຍເປັນຄ່ອຍໄປເນາະລູກຫຼານເນາະ. ໂດຍ. ໄດ້ສ່ຳນີ້ເຮົາກໍແປງ ເຮົາແປງເອົາກ່ອນ ພີ່ນ້ອງເອີຍ ຢ່າງໜ້ອຍເຮົາກໍມີທີ່ເປັນຂອງຕົວເອງເດ້ເນາະ. ສ່ວນເລື່ອງເຮືອນຊົງຊານກໍຂຶ້ນຢູ່ກັບວາສະໜາຂອງເຈົ້າເດີລູກເດີ. ໂດຍ. ເນາະ ທາງລາວບ່າວກໍໄດ້ແຕ່ມາຖ່າຍມາທຳນີ້ແຫຼະພີ່ນ້ອງເອີຍ ຊ່ອຍຫຍັງກໍບໍ່ໄດ້ຫຼາຍເນາະ ເປັນກະບອກສຽງໃຫ້ລະກັນ. ຖ້າຢາກໃຫ້ນ້ອງເພິ່ນມີບ້ານມີເຮືອນພີ່ນ້ອງເອີຍເນາະ ຢາກໃຫ້ເພິ່ນເປັນຫຼັກເປັນແຫຼ່ງ ເປັນເຮືອນແຝດຫຼັງນີ້ ກະຕິດຕໍ່ຊ່ອຍເຫຼືອນ້ອງເພິ່ນໄດ້ເດີພີ່ນ້ອງເດີ ນ້ອງມາຍນ້ອງທາຍເນາະ. ໂດຍ. ມື້ນີ້ລາວບ່າວຂໍໄປຫາກິນເຂົ້າກ່ອນ ຫາກໍຮອດ ແລ່ນມາຫາເຈົ້າກ່ອນ ຍັງບໍ່ໄດ້ກິນເຂົ້າທ່ຽງຢູ່. ໂດຍ. ເດີ. ກິນໜໍ່ໄມ້ລະວະ. ຢູ່ເຮືອນນ້ອງນ້ອຍ. ບໍ່ເປັນຫຍັງ ດຽວມາແລ້ວກ່ອນ ດຽວ ໂດຍ ອີກອັນຊິຄ່ຳໆ ຈັ່ງໃດລາວບ່າວຊິມາຫາອີກທີໜຶ່ງເດີ. ໂດຍ. ເນາະ ຢູ່ເຮືອນນ້ອງຫຼ້ານ້ອຍພຸ້ນເນາະ. ໂດຍ. ຊຸມເຈົ້າຈັ່ງໃດຈັ່ງພາກັນເມືອພຸ້ນພີ່ນ້ອງເອີຍ ເຮັດວຽກເຮັດງານກ່ອນ. ໂອ້ ເນາະ ຊ່ອຍກັນຄັກອີ່ຫຼີ ແມ່ ພໍ່ ນ້ອງມາຍ ນ້ອງທາຍເນາະ ດຳ ດຶບດຳຢູ່. ໂດຍ. ຄ່ອຍເຮັດໄປລູກເດີ. ໂດຍ. ເນາະ ມື້ນີ້ ໄປຊື້ຢາມື້ອື່ນ. ອື່ນໄປຊື້ຢາບໍ່? ໂດຍ ແມ່. 3 ໂມງໄປເຮັດນີ້. ເພາະວ່າຫຍ້າໄຮ່ມັນຂຶ້ນຫຼາຍແລ້ວເນາະ. ໂດຍ. ມັນຊິຖ້ວມເຂົ້າເລີຍເນາະ. ໂດຍ. ເອົາ ລຸ້ນກັນເນາະ ຊິມີຂ່າວດີຫຼືບໍ່ນັ້ນ ກໍຕິດຕາມເບິ່ງນຳກັນຄລິບໜ້າ ແລະກັນຄລິບນີ້ເນາະ. ໄປກ່ອນລູກຫຼ້າ ໄປ. ໂດຍ. ສະບາຍດີ. ຂອບໃຈເດີ ທາງບ່າວຈັນ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ. ຂອບໃຈທາງຜູ້ໃຫຍ່ໃຈດີ ທາງບ່າວຈັນ ທາງ ໂດຍ ບ່າວຊຽງ ທາງບ່າວບຸນສາລະວັນ ທາງບ່າວບຸນບາງປາ ທາງບ່າວເພິ່ງ ທາງ ໂດຍ ບ່າວລາວ ທາງບ່າວນ້ອຍ ບ່າວຫຍັງ ບ່າວລາວຫັ້ນແຫຼະເນາະ. ບ່າວລາວ. ບ່າວລາວສະຕູດິໂອ ພີ່ນ້ອງ. ໂດຍ. ຊື່ເພິ່ນຊື່ນ້ອຍເນາະ ອັນນະ. ເອົ້າ ໂດຍ ໂອເຄ ບໍ່ເປັນຫຍັງລູກເນາະ. ຂອບໃຈ ສະບາຍດີເນາະ. FC ຊື້ຊ່ອຍເດີ ເສື້ອບ່າວຈັນນີ້ເດີ. ຍັງບໍ່ມີຜູ້ໃດຊື້ຊ່ອຍຢູ່ເນາະ. ໂດຍ. ແລ້ວຊາດບາດນີ້ເສື້ອບໍ່ເບິດແທ້ວ່າຊັ້ນພີ່ນ້ອງເອີຍເນາະ. ບໍ່ເປັນຫຍັງເນາະ ຄຳບໍ່ມີໃຜຊື້ກໍດຽວລາວບ່າວຊິຫາໃຫ້ພວກນ້ອງໆນີ້ແຫຼະໃສ່ເດີ ບໍ່ໄດ້ເດີ. ໂດຍ. ເນາະ. ໂອເຄ ມື້ນີ້ໄປພີ່ນ້ອງ ສະບາຍດີເນາະ. ເອົາລະເບີດຄືນມາກ່ອນພີ່ນ້ອງເອີຍເນາະ. ໄປເຮັດວຽກຊ່ອຍພໍ່ກ່ອນເດີ. ຫາກິນເຂົ້າກ່ອນ ດຽວຊິເອົາຊື້ເຂົ້າມາໃໝ່ເນາະ. ຮອດແລ້ວພີ່ນ້ອງເອີຍ ຮອດນ້ອງມີນ້ອງຫ້ອງ ຮອດນ້ອງອັນມາຍນ້ອງທາຍແລ້ວເນາະ. ໂທ້ ນີ້ແຫຼະພີ່ນ້ອງເອີຍເນາະ ກະເປັນເສົາຫຼັກທີ່ຜັກພັງ ຢ້ານມັນເຄື່ອນມັນຍ້າຍ ກໍເລີຍເອົາເສົາດິນມາໃຫ້ລາວວ່າຊັ້ນພີ່ນ້ອງເນາະ. ກະຂອບອົກຂອບໃຈຫຼາຍໆເນາະ. ໂທ້ ໄປຕິດຕາມເບິ່ງຊົມນຳກັນຄລິບໜ້າ. ຄລິບນີ້ໄປແລ້ວພີ່ນ້ອງ ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນ. ຮອດເດີ ເຊໂປນ ບ້ານສະກີພີນເນາະ. ໂທ້.